ໂອ້ ໄດ້ສ່ຳນີ້ເນາະ ມັນເລິກເນາະ. ໂອ້ ໜອງໃຫຍ່ອີ່ຫຼີຊະເນາະ. ໂດຍ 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 ທາງນ້ອງຊ້າງເພິ່ນມັດຕອກໃຫ້ພີ່ນ້ອງເນາະ. ໂອ້ ນ້ອຍຊິປັນໃຫ້ຄົບຄົນເລີຍເນາະ. ເມື່ອກີ້ນີ້ມັນຄີກໄປແລ້ວເນາະ ກໍເລີຍວ່າແບບຢາກເອົາສະບາຍໆເລີຍພີ່ນ້ອງເນາະ. ເອົາເລີ່ມຕົ້ນຈາກນ້ອງຊ້າງກ່ອນເດີ. ນ້ອງຊ້າງເພິ່ນກ່ອນ. ເອົາ ນ້ອງຊ້າງ. ໂດຍ ບາດນີ້ຕໍ່ມາຊື່ແນວໃດເຈົ້າ? ສາວເຈັກເນາະ. ໂດຍ. ໂອເຄ ເອົາ ໂດຍ ໄດ້ ເອົາ ບາດນີ້ຊື່ແນວໃດເຈົ້າ? ສະຕາງ. ຮະ? ສະຕາງ. ສະຕາງ. ໂອ້ ສະຕາງນີ້ເງິນເດ້ນີ້ເນາະ ຊື່ເງິນເດ້ນີ້. ໂດຍ ຂອບໃຈຊິ. ຊື່ແນວໃດນີ້? ບາກ. ຊື່ ຮະ? ບາກ. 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 ບາກ ນ້ອງບາກ. ເອົ້າ ນົບກ່ອນ ນົບກ່ອນ. ຂອບໃຈຊິ. ໂອເຄ ຂອບໃຈ. ບັ້ງໄຟໂພດໂພນີ້ເນາະ ບັກໃຫຍ່ເລີຍພີ່ນ້ອງເອີຍ. ເອົາ ຂອບໃຈຫຼາຍໆເນາະ. ເອົາ ທາງພໍ່ເພິ່ນອັນນີ້ເນາະ. ຂອບໃຈ ຂອບໃຈພີ່ນ້ອງ. ເນາະພີ່ນ້ອງ ຫຼັງຈາກເຂົ້າໄປຫາທາງນ້ອງປູນາເພິ່ນເນາະພີ່ນ້ອງ ຕອນນີ້ກໍຊິເຂົ້າໄປຫາທາງຄອບຄົວນ້ອງຊ້າງເພິ່ນກ່ອນພີ່ນ້ອງເນາະ ກ່ອນກັບບ້ານວ່າຊັ້ນຊະພີ່ນ້ອງເອີຍເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ຫຼືຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ເຂົ້າມາຮອດຈອດເຖິງເຮືອນຊານບ້ານຊ່ອງນ້ອງຊ້າງເພິ່ນເນາະພີ່ນ້ອງ. ກະ FC ເພິ່ນກະແນະນຳມາຢູ່ເນາະ ໄປຈອບໄປຢ້ຽມເພິ່ນແດ່ເດີເນາະພີ່ນ້ອງເນາະ. ຕອນນີ້ກະມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ ວ່າເພິ່ນຊິຢູ່ເຮືອນບໍ່ ຫຼືວ່າຈັ່ງໃດ ກໍມີແຕ່ວ່າບ່າວນ້ອຍຊິເຂົ້າໄປຫາທາງຄອບຄົວເພິ່ນກັນເລີຍເນາະພີ່ນ້ອງເນາະ. ໄປຊະພີ່ນ້ອງ ເຂົ້າໄປຫາເພິ່ນເລີຍ. ໂອ້ຍ ເຂົ້າມາບັດນີ້ເນາະ ມັກມາແຕ່ໃສພີ່ນ້ອງເອີຍເນາະ ທາງພໍ່ກັບທາງອັນເພິ່ນເນາະ. ໂອ້ ສະບາຍດີນ້ອງຊ້າງ. ສະບາຍດີ. ໄດ້ພຽງອັນນີ້? ຮະ? ໝາກບົວ. ອໍ ໂຕ ໄປເອົາໝາກບົວມາກິນຫຼືມາຂາຍນີ້ຫະ? ມາຂາຍບໍ່ນີ້ຫະ? ເຈົ້າປູກບົວບໍ່? ຮະ? ບໍ່ ດອກບົວເຂົາ. ດອກບົວເຂົາ ເຂົາໃຫ້ເອົາບໍ່? ຮະ? ເຂົາບໍ່ເອົາ. ເພິ່ນບໍ່ຮ້າຍບໍ່? ບໍ່ຮ້າຍ. ຂໍເພິ່ນແລ້ວ? ຂໍແລ້ວ. ຂໍແລ້ວ. ເອົາ ສະບາຍດີທາງພໍ່ມາ. ສະບາຍດີ ສະບາຍດີ. ໂອ້ຍ ສະບາຍດີພີ່ນ້ອງເອີຍເນາະ. ໄປເອົາໝາກບົວມາຂາຍນີ້ເນາະ. ຂອງຍາດຕິພີ່ນ້ອງບໍ່? ໝາກບົວພີ່ນ້ອງບໍ່? ຢູ່ນ້ອງ ຢູ່ນ້ອງ. ໝາກບົວພີ່ນ້ອງ ນ້ອງຊະ ນ້ອງຊະແມ່ນບໍ່? ນີ້ໝາກບົວພີ່ນ້ອງ ເພິ່ນບອກໃຫ້ໄປເອົາບໍ່? ອໍ ເພິ່ນເອົາໃຫ້ເອົາໄປຂາຍບໍ່? ພາມັນໄປເອົາ. ໂອ້ ພາໄປເອົາໄປຂາຍ. ຍັງຊົກ ຍັງສາມຄົນ. ໂອ້ ໄດ້ຫຼາຍບໍ່ຢູ່ພຸ້ນ? ຫຼາຍ. ເບິດເທົ່າ ແຕ່ວ່າເພິ່ນໃຫ້ມາສ່ຳນີ້. ຫຼາຍ. ໝາຍຄວາມວ່າ ມັນເລິກ. ໂອ້ ນ້ຳມັນເລິກແລ້ວເອົາໄດ້ສ່ຳນີ້. ເອົາສ່ຳນີ້ ນ້ຳເລິກ. ໂອ້ ໄດ້ເອົາສ່ຳນີ້ບໍ່? ນ້ຳຄານີ້. ນ້ຳເລິກອີ່ຫຼີຊະເນາະ. ນ້ຳເດັກນ້ອຍກໍໄດ້. ຜູ້ໃຫຍ່ເອົາໄດ້. ແມ່ນໆ ຜູ້ໃຫຍ່ເອົາແລ້ວໄດ້ເນາະ. ໂດຍ ໂດຍ ໂດຍ. ເອົາ ສະບາຍດີທາງແມ່ເດີ ຜູ້ ສະບາຍດີ ສະບາຍດີ. ແມ່ລາວພີ່ນ້ອງເອີຍ ໄດ້ຫຍັງກິນມື້ນີ້? ຮະ? ຍັງ. ໄດ້ຫຍັງກິນ ເຮັດຫຍັງກິນມື້ນີ້? ບໍ່ ເຈົ້າໄດ້ຫຍັງກິນມື້ນີ້? ບໍ່ມີຫຍັງ. ບໍ່ມີຫຍັງກິນບໍ່? ເຈົ້າບໍ່ໄດ້ໄປຫາປາບໍ່? ບໍ່. ບໍ່ໄດ້ໄປຫາປາ. ໄປຫາປາຫຍັງ ເຂົ້າກິນກໍບໍ່ມີ. ເຮົາກິນເຂົ້ານັ້ນ ເຮົາກິນເຂົ້າເຈົ້າ. ເຂົ້າເຈົ້າ. ເຂົ້າໜຽວກໍບໍ່ມີ. ຊື້ເຂົ້າເຈົ້າ. ເຮົາຊື້ສອງເປົາ. ແພງ ເປົາໜຶ່ງ 130,000. ເປົານ້ອຍຫະບໍ່? ເປົານ້ອຍໆ. ໂອ້ ເປົານ້ອຍໆນະ 130,000 ກິນເຂົ້າເຈົ້າເອົາເນາະ. ເປົາໃຫຍ່ກໍບໍ່ມີເງິນ. ເປົາໃຫຍ່ກໍຫ້ວຍ ລະດັບເປັນລ້ານພຸ້ນແຫຼະ. ນັ້ນນະພີ່ນ້ອງ. ອັນນັ້ນພີ່ນ້ອງບໍ່ນະ? ເປົາຢູ່ໃນອັນນະ ເຮົາມາປະໄລ. ມາພີ້ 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 ມາພີ້. ເປົາຢູ່ໃນປະໄລນີ້ຂຽນ. ໂອ້ ອັນນັ້ນພີ່ນ້ອງບໍ່ນະ? ນ້ອງເພິ່ນນະບໍ່? ນ້ອງເຈົ້າຂອງນ້ອງບໍ່ນະ? ນ້ອງ ລູກເຮົາ. ໂອ້ ພີ່ນ້ອງຢູ່ນັ້ນ. ໂອ້ ນັ້ນພີ່ນ້ອງມັນ. ໄປຢູ່ໃນແຕັກເອີຍ. ໂອ້ ໄດ້ບັກບົວ ມາພີ້ ມາພີ້ ບັກບົວ. ບັກບົວນີ້. ເອົ້າ ໃສ່ໂຮມກັນ ເອົາໄປຂາຍໂຮມກັນບໍ່? ເຮີ້ຍ. ໂອ້ ອັນນີ້ບໍ່ເຈົ້າຂອງໜອງນະ? ມັນມີໜອງ ໄປນຳກັນ ໜອງສະຂອງເພິ່ນເນາະ. ຢູ່ບ້ານອັນນີ້ກໍມີ. ໂອ້ ແມ່ນໆໆໆ ໜອງສະມັນ. ໜອງສະເພິ່ນນີ້ເນາະ. ເອົ້າ ຫຳ ສະບາຍດີພີ່ນ້ອງແດ່ ສະບາຍດີໄວ້ ຍົກມືຂຶ້ນ. ສະບາຍດີ ສະບາຍດີທາງນີ້. ໂອເຄ ມາ ສະບາຍດີທາງນີ້. ໂອເຄ ສະບາຍດີ ຍົກມືກ່ອນ. ຍົກມືກ່ອນ ສະບາຍດີ ຍົກມື ໂອເຄ ເອົາ ເກັບເອົາໝາກບົວບາດນີ້ ເກັບເອົາ ເກັບເອົາດອກບົວ ລູກທາງອັນນັ້ນເພິ່ນເນາະ ໂອ້ ໄດ້ສ່ຳນີ້ເນາະ ມັນເລິກເນາະ ໂອ້ ໜອງໃຫຍ່ອີ່ຫຼີຊະເນາະ ໂດຍ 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 ສ່ຳນີ້ໄປຂາຍໄດ້ສ່ຳໃດ ສ່ຳໃດ? ອັນນີ້ກໍໄປຂາຍມັດ 4,000 ມັດ 4,000 ມັດ 4,000 ເນາະ ຈັກໝາກມັດໜຶ່ງ? ໃສ່ໂຕນສາມອັນ ສາມອັນ 4,000 ສາມອັນ 4,000 ເອົາ ນັບເບິ່ງດູ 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 ໄດ້ຈັກພູດ ນັບດູ ຫາແນວ ຫາກະເປົາມາປູໄວ້ ກະເປົາ ປູກະເປົາ ບໍ່ປົງໃສ່ດິນເດ້ ບໍ່ປົງໃສ່ຕົວທີບ ເອົາ ນັບເບິ່ງ ນັບເບິ່ງ ໄດ້ຈັກພູດອັນນີ້ ສາມອັນ ພູດໜຶ່ງ ສອງພູດ ສາມ ສາມພູດ ສີ່ ສີ່ພູດ ຫ້າພູດ ຫົກພູດ ຫົກ ຫົກພູດເນາະ ເອົາໄວ້ກິນກໍໄດ້ ດຽວທາງອ້າຍຊິຊື້ເດີ ອ້າຍຊື້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຫົກ ສີ່ 24 ໂອ້ ໂອເຄ ຮູ້ແລ້ວ ຫົກ ສີ່ 24 ຕື່ມໃຫ້ບໍ່? ໂອ້ ສຸດຍອດ ໂອເຄ ຂອບໃຈຫຼາຍໆ ເບິດນີ້ 24,000 ກີບເນາະ ໄປຂາຍນີ້ກໍໄດ້ພີ່ນ້ອງເອີຍ ໄດ້ເງິນແລ້ວໄປປັນກັນບໍ່? ໂດຍ ໃສ່ອັນນີ້ບໍ່ ເຈົ້າຂອງໜອງເນາະ ປັນກັນບາດນີ້ເນາະ ໄປຫາຄູ່ມື້ບໍ່? ຮະ? ບໍ່ ຫາດຽວນີ້ ຫາກະຊິຫາໄດ້ຈັກມື້ແລ້ວເຈົ້າໄປຫານີ້? ຫື? ມື້ນີ້ແຫຼະ ຫາກະຊິໄປຫາມື້ດຽວນີ້? ໂດຍ ໂອ້ ສະແດງວ່າມັນຫາກະໃຫຍ່ສະບົວນີ້ເນາະ. ໂດຍ ຫາກະເປັນໝາກເນາະ ໂອເຄ ໂອເຄ ເອົາຊະ ດຽວຊິເອົາເງິນໃຫ້ໄປແບ່ງກັນເດີ ເອົາ ໂອເຄ ພີ່ນ້ອງເດີ ດຽວຊິເອົາເງິນໃຫ້ທາງນ້ອງໆເພິ່ນເນາະ ເບິດນີ້ 24,000 ກີບ ເພິ່ນຕື່ມໃຫ້ພີ່ນ້ອງເອີຍ ສອງໝາກ ເອົາ ດຽວທາງອ້າຍກໍຊິຕື່ມໃຫ້ເດີ 24,000 ພໍດີເປັນ 30 ເອົາ ຕື່ມໃຫ້ ໄປແບ່ງກັນເດີ ນົບເອົາດູ ຂອບໃຈ ຂອບໃຈ ໂອເຄ ພີ່ນ້ອງເອີຍເນາະ ຂອບໃຈເດີ ນີ້ກໍຈອດຢູ່ພີ່ນ້ອງເອີຍເນາະ ຊື້ບົວພີ່ນ້ອງເນາະ ກິນບົວກ່ອນຈັກບາດພີ່ນ້ອງເອີຍ ເບິ່ງຊີມເບິ່ງກ່ອນເດີ ມັນຊິຫວານບໍ່? ຖ້າບໍ່ຫວານນີ້ສົ່ງຄືນເດີ ບໍ່ຜິດ ບໍ່ຜິດ ຫວານ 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 ໂອ້ ເນາະພີ່ນ້ອງ ບາດນີ້ໃຫ້ທາງນ້ອງຊ້າງເພິ່ນເອົາເຊືອກມັດກ່ອນ ເອົາເຊືອກຫຼືວ່າຕອກພີ່ນ້ອງເນາະ ອັນນີ້ໃຫ້ທາງນ້ອງໆເພິ່ນໄປແບ່ງກັນເນາະ ເງິນເນາະ ຮູ້ຈັກໃຊ້ຢູ່ບໍ່? ເທົ່າໃດນີ້? ມີຈັກພັນນີ້? ຈັກພັນນີ້? ຮະ? 30 ໂອເຄ ບາດນີ້ປັນກັນໄດ້ຜູ້ຈັກພັນບາດນີ້ ຈັກຄົນ? ມີຈັກຄົນເຈົ້າໄປຫານີ້? ສີ່ຄົນບໍ່? ໄດ້ຜູ້ຈັກພັນ? ໄດ້ຜູ້ຈັກພັນບາດນີ້? ຮູ້ຈັກຢູ່ບໍ່? ທາງນ້ອງຊ້າງເພິ່ນມັດຕອກໃຫ້ພີ່ນ້ອງເນາະ ໂອ້ ໂອເຄ ໄດ້ແລ້ວນ້ອງຊ້າງ ຂອບໃຈຫຼາຍໆເດີ ເອົາ ມາ ມາ ມາຢູ່ນຳກັນ ມາຢູ່ນຳກັນນີ້ໄວ້ ມາ ມາ ມາພີ້ ມານັ່ງນຳກັນໄວ້ ມາ ເຂົ້າມາ ສີ່ຄົນເນາະ ຊຸມເຈົ້າໄປເນາະ ໄປແຕກເງິນ ນ້ອງຊ້າງຮູ້ບໍ່ ໄດ້ຜູ້ຈັກພັນ ສີ່ຄົນ ເງິນ 30,000 ເຈົ້າໄປແຕກໄດ້ຜູ້ຈັກພັນ? ບໍ່ ບໍ່ຮູ້ ບໍ່ຮູ້ບໍ່? ໂອເຄ ໂອເຄ ເອົາຈັ່ງຊີ້ຊະ ສີ່ຄົນ ຊຸມເຈົ້າປັນກັນຜູ້ 10,000 ເດີ ນ້າບ່າວຊິຕື່ມໃຫ້ອີກ 10,000 ເດີ ໂອເຄບໍ່? ໄດ້ຜູ້ 10,000 ດຽວນ້າບ່າວຊິເອົາໃຫ້ເດີ ໂອເຄ ເອົາເນາະພີ່ນ້ອງ ດຽວບ່າວນ້ອຍຊິປັນໃຫ້ຄົບຄົນເລີຍເນາະ ເມື່ອກີ້ນີ້ມັນຄີກໄປແລ້ວເນາະ ກໍເລີຍວ່າແບບຢາກເອົາສະບາຍໆເລີຍພີ່ນ້ອງເນາະ ເອົາເລີ່ມຕົ້ນຈາກນ້ອງຊ້າງກ່ອນເດີ ນ້ອງຊ້າງເພິ່ນກ່ອນ ເອົານ້ອງຊ້າງ ໂດຍ ບາດນີ້ຕໍ່ມາຊື່ແນວໃດເຈົ້າ? ເຈັກ ຊາວເຈັກ ຊາວເຈັກເນາະ ໂດຍ ໂອເຄ ເອົາ ໂດຍ ໄດ້ ເອົາ ບາດນີ້ຊື່ແນວໃດເຈົ້າ? ສະຕາງ ຮະ? ສະຕາງ ສະຕາງ ໂອ້ ສະຕາງນີ້ເງິນເດ້ນີ້ເນາະ ຊື່ເງິນເດ້ນີ້ ໂດຍ ຂອບໃຈຊີ້ ຊື່ແນວໃດນີ້? ບາກ ຊື່ ຮະ? ບາກ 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 ນ້ອງບາກ ເອົ້າ ນົບກ່ອນ ນົບກ່ອນ ຂອບໃຈຊີ້ ໂອເຄ ຂອບໃຈ ໂດຍ ໂດຍ ອັນນ່າ ຊື່ອາເບຍບໍ່? ເບຍ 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 ໂອ້ ມາພີ້ ມາພີ້ໄວ ໄປແນ່ເດີ. ໂອເຄ ໂອເຄ ບໍ່ເປັນຫຍັງເນາະ ທາງນ້ອງນ້ອຍເພິ່ນບໍ່ເປັນຫຍັງ ເອີ ໝາກໄຟ ປໍ ພີ່ນ້ອງເອີຍ ໝາກໄຟ ໂພດໂພນີ້ເນາະ ບັກໃຫຍ່ເລີຍພີ່ນ້ອງເອີຍ ເອົາ ຂອບໃຈຫຼາຍໆເນາະ ດຽວກໍຊິເອົາເງິນໃຫ້ທາງອັນຊື້ຂະໜົມເຂົ້າຕົ້ມເນາະ ເອົາ ທາງພໍ່ເພິ່ນອັນນີ້ເນາະ ໂອ້ຍ ຂອບໃຈ ຂອບໃຈພີ່ນ້ອງເອີຍ ໝາກບົວກະ ໂອ້ ພີ່ນ້ອງເອີຍເນາະ ເນາະພີ່ນ້ອງ ມື້ນີ້ລາວບໍ່ມີຫຍັງກິນເນາະ. ໜຶ້ງເຂົ້າ ໂອ້ ບໍ່ໄດ້ໜຶ້ງເຂົ້າເນາະ ມີແຕ່ຫຸງເຂົ້າກິນບໍ່? ມີແຕ່ຫຸງກິນເນາະ ມີແຕ່ຫຸງກິນພີ່ນ້ອງເອີຍເນາະ. ແລ້ວກະນີ້ແຫຼະພີ່ນ້ອງເນາະ ແລ້ວກະບໍ່ມີເຂົ້າບໍ່ມີນ້ຳ. ປູກແລ້ວເຂົ້າຫະ ບໍ່ໄດ້ປູກບໍ່ປີນີ້? ຮະ? ເຈົ້າບໍ່ໄດ້ປູກເຂົ້າບໍ່? ບໍ່ໄດ້ເຮັດບໍ່ເຂົ້າ? ປູກແລ້ວ ງາມບໍ່? ບໍ່ງາມ. ອໍ ມັນບໍ່ງາມພີ່ນ້ອງເນາະ ເຮັດຈັ່ງໃດ? ເກີດເກົ່າ. ມີແຕ່ປູກກ້ວຍແຫຼະເນາະ. ປູກກ້ວຍ ປູກກ້ວຍ ແລ້ວກະປູກເຂົ້າ. ປູກເຂົ້າເບິດນະ ມັນອອກເລີຍເຂົ້າກອງກອງ. ມັນເດ້ຊະ ບໍ່ໄດ້ປູກບໍ່? ມັນກະປູກ ມັນກະປູກເນາະ. ນີ້ດຽວນີ້ໃຫ້ປູກມັນອີກ ໄດ້ປູກອີກເຂົ້າ. ໄປໄດ້ຫຍ້າຂຶ້ນຢູ່ບໍ່ຫຍ້າ? ເຂົາຖາງ ປູກ ຖາງ ປູກມັນອີກ. ປູກມັນກັບກ້ວຍ. ປູກມັນກັບກ້ວຍ ປູກມັນກັບກ້ວຍ. ປູກເຂົ້າບໍ່ໄດ້ງາມຊ່ຳໃດ. ບໍ່? ໂອ້ ປູກເຂົ້າບໍ່ງາມຊ່ຳເນາະ ຊິເຮັດຈັ່ງໃດພີ່ນ້ອງເອີຍ? ຄັນຝົນຕົກກໍເປືອກໝົດເລີຍ. ຫັ້ນນະ ເຮັດກິນກໍໄມ່ໄດ້. ຂາດ. ໂອ້ ຄືໃຫ້ຫຼາຍແທ້ໝາກໄຟນີ້ ເຈົ້າເອົາມາ ເອົາຫຼາຍ ເຮົາ ຍັງມີຢູ່ບໍ່? ຫຼາຍ. ອໍ ຕົວເປັນ ເປັນກຸ່ມເປັນຫຍັງ ເຮົາເອົາເຕັມເປົາ. ອໍ ຕົ້ນມັນຫຼາຍອີ່ຫຼີຊິເນາະ. ຫຼາຍ ໂອ້ຍ. ອໍ ຍາມກໍຍາມ ເຮົານີ້ຂຶ້ນມາ ຍັງ ໂອ້ ຍັງນີ້ ບໍ່ໄດ້ເອົາໄປຂາຍບໍ່? ເຈົ້າບໍ່ໄດ້ເອົາໄປຂາຍບໍ່? ອໍ ໄປຂາຍເຂົາໄປຊື້. ໂອ້ ໄປຂາຍເຂົາໄປຊື້. ເຂົາບໍ່ຊື້. ໄປ ເຮົາໄປຂາຍ ເຂົາໄປຂາຍແລ້ວ. ອໍ ເຂົາເອົາ ບ້ານເຮົາໄປເອົາ. ເຈົ້າກໍມີຄືກັນເນາະ. ເຂົາໄປຊື້. ອໍ ເຂົາບໍ່ຊື້ ເຮົາກໍມີຄືກັນ. ເຂົາເກັບ ເຂົາເອົາເກັບ ເຂົາໄປເອົາ. ເຂົາກໍໄປເອົາຄືກັນເນາະ. ຢູ່ປ່າກໍໄດ້. ເອົ້າ ຂາຍໃຫ້ໃນລົດນັ້ນແຫຼະ ໃນທາງຫະ ເຂົາເຈົ້າຂີ່ລົດມາ. ມັນຫຼາຍ ຢູ່ປ່າມັນຫຼາຍເນາະ. ສາມສີ່ກົກ. ອໍ ມີບໍ່ໝາກສີແດງ? ໝາກມັນສີແດງກໍມີເດ້ ໝາກໄຟສີແດງ. ບໍ່ ມີຍັງບໍ່ສຸກ. ໂອ້ ມີຍັງບໍ່ສຸກ. ມີເຍອະຫຼາຍ ໝາກຫຍັງກໍເອີ້ນ ກໍມັນແບບຊ່ຳນີ້ກໍເປັນກົກເປັນໃຫຍ່. ຍັງບໍ່ທັນສຸກ. ໂດຍ ໂດຍ. ໝົດເດືອນນີ້ສຸກ. ໂອ້ ເອົ້າ ຍັງນະ ຫ້ອງນ້ຳໃຜນະ? ຫ້ອງນ້ຳເຈົ້າບໍ່? ຫ້ອງນ້ຳເຮົານີ້. ໄປ ພາໄປເບິ່ງໜ່ອຍໄປ ເປັນຈັ່ງໃດຫ້ອງນ້ຳນະ? ມາ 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 ພາມາເບິ່ງຢູ່ ເປັນຈັ່ງໃດ? ໂອ້ ໂອ້ ພີ່ນ້ອງ ມາເບິ່ງຫ້ອງນ້ຳກ່ອນ. ໂອ້ ຫ້ອງນ້ຳທາງອັນ ຈະເຮັດເອງບໍ່? ເຮັດເອງ ແບບເຮົາເຮັດເອງ. ນ້ຳເດ້ຊະ? ເຮົາໃຫ້ເຮັດ. ນ້ຳເດ້? ນ້ຳເອົາໃນໃສນ້ຳ? ເຮົາໃຫ້ເຮັດ ເຮົາເຮັດ. ບໍ່ ນ້ຳຈະເອົາໃສ່ໃນໃສ? ຍັງບໍ່ໄດ້ຂີ້. ໂອ້ຍ ຍັງບໍ່ໄດ້ ໂອ້ຍ ພີ່ນ້ອງເອີຍເນາະ ຂໍໂທດຂໍອະໄພ ຍັງບໍ່ໄດ້ຖ່າຍວ່າຊີ້ ຍັງບໍ່ໄດ້ຖ່າຍບໍ່ ຢ່າເວົ້າອັນນັ້ນເດີ. ໂອ້ ຫາກະຊິເຮັດແລ້ວນີ້ບໍ່? ຮະ? ຫາກະເຮັດແລ້ວນີ້ບໍ່ນ້ອງຊ້າງ? ຫຶ? ບໍ່. ເຮັດແລ້ວແຕ່ດົນແລ້ວ. ເຮັດດຽວນີ້. ນີ້ ແຕ່ວ່າຍັງທັນໄດ້ໃຊ້ບໍ່? ຍັງທັນໄດ້ຖ່າຍບໍ່? ເຮົາເຮັດນີ້ ເຮົາເຮັດ ຢ້ານເຂົາມາ. ເຂົາໄປ ເຂົາເວົ້າໄປກວດ ເຮົາເຮັດ. ຄັນເຂົາໄປເວົ້າ ເຂົາໄປເຮັດແບບນີ້ກໍເຂົາເອົາລ້າໆ. ໝາຍເຖິງວ່າເຮັດແບບນີ້ເອົາໄວ້ໃຫ້ ຄັນເຮັດແບບນີ້ກໍເຂົາໄປເອົາ. ໂອ້ ແນວນັ້ນບໍ່? ແບບເຮົາ ເຂົາກໍໄປຖາມ ເຮົາກໍໄປຂີ້ແລ້ວ. ໂອ້ ແນວນັ້ນບໍ່? ອໍ ອໍ ໂອເຄ ໂອເຄ ພີ່ນ້ອງເອີຍເນາະ. ກໍບໍ່ມີເງິນເດ້. ຍັງບໍ່ໄດ້ໃຊ້ງານວ່າຊັ້ນຊະເນາະ. ບໍ່ມີເງິນກໍເຮັດແບບນີ້. ໂອເຄ ໂອເຄ ເປັນໃດ ບໍ່ໄດ້ຜະ ບໍ່ໄດ້ຮົ່ວບໍ່? ຫຼັງຈາກຂ້ອຍຊື້ຜ້າກະຕານມາໃຫ້ເຈົ້າ ບໍ່ໄດ້ຮົ່ວເລີຍບໍ່? ໂອ້ ທາງໜ້າໄດ້ສະຜະຢູ່ບໍ່ຝົນ? ທາງໜ້າຜະຢູ່ບໍ່? ຂາດໝົດ ມັນພັດຕົກເບື້ອງ ເບື້ອງນັ້ນມັນຜະເນາະ. ມັນພັດຕົກລົບໝົດ ເປືອກໝົດເລີຍ. ແຕ່ວ່າໂຕນີ້ໄດ້ຢູ່ບາດນີ້ເນາະ ຊຸມນີ້ໄດ້ຢູ່ ໄດ້ຢູ່. ມັນຂາດ ຂາດ. ອໍ ຢູ່ເທິງຈໍມັນຂາດບໍ່? ມັນ ເຈົ້າຫາເອົາໂຕດີໆເດີ ຄືໄປປົກຢູ່ເທິງຮູນະເດີ. ບໍ່ມີສັງກະສີ. ບໍ່ມີສັງກະສີບໍ່? ເອົາຜ້າກໍໄດ້ ມີບໍ່ຜ້າ? ຜ້າທີ່ເອົາໄປກັ້ງໃນຫັ້ນແຫຼະນີ້ ເຮັດໄປເຈະໃສ່ ບໍ່ໄດ້ ໂອ້ຍ ກໍເຮັດ ເຮັດໃໝ່ໂລດ. ເຮັດໃໝ່ອີກ. ເກົ່ານີ້ບໍ່ໄດ້. ໂອ້ ກັບຂຶ້ນຍາດໜຶ່ງ. ອັນໃໝ່ນີ້ບໍ່ໄດ້. ອ່ະເນາະພີ່ນ້ອງ ກໍນີ້ແຫຼະພີ່ນ້ອງ ເຮືອນຊານບ້ານຊ່ອງເພິ່ນເນາະ. ໄປໄດ້ສັງກະສີໂຕນີ້ກໍຮົ່ວບໍ່? ໂອ້ ຍັງຮົ່ວຢູ່ເນາະ ຍັງເປັນປຶ້ງໆຢູ່. ຂາດ. ຝົນຕົກກໍລຽບຮ້ອຍຄືເກົ່າເນາະ. ເຂົາເຮັດກິນນີ້ໄມ່ໄດ້ ຄັນຝົນຕົກລະ. ໂອ້ ຝົນຕົກເຮັດກິນໄມ່ໄດ້ ເຮັດກິນບໍ່ໄດ້ເລີຍ ໜຶ້ງເຂົ້າໜຶ້ງນ້ຳນີ້ປຽກເບິດເນາະ. ຢູ່ບໍ່ໄດ້ຄັນຝົນຕົກເນາະ ປຽກເບິດເລີຍຂີ້ໄຟເຈົ້ານີ້ເນາະ. ໂອ້ ປຽກເບິດເລີຍພີ່ນ້ອງເນາະ. ໃຄແນ່ຕາມບ່ອນຢູ່ໄດ້ແລ້ວເນາະ ບ່ອນຢູ່ແອ້ມໄດ້ແລ້ວພີ່ນ້ອງເນາະ. ແຕ່ຜູ້ໃຫຍ່ໃຈດີພຸ້ນແຫຼະພີ່ນ້ອງ ເພິ່ນກໍຝາກເງິນມາໃຫ້ທາງບ່າວນ້ອຍເນາະ 1000 ບາດ ກໍໄດ້ຊື້ຜັກກະຕາດນີ້ແຫຼະພີ່ນ້ອງເນາະ ມາໃຫ້ເພິ່ນຕອນແລກໆກໍໄດ້ພີ່ນ້ອງ ເຂົ້າມາຫາເພິ່ນເນາະ. ເອົາ ບາດນີ້ທາງຂ້ອຍກັບກ່ອນເດີ ບາດນີ້ເດີ. ເອົາ ໂດຍ ເພາະວ່າຝົນຟ້າມືດມາແລ້ວ ຊິກັບບ້ານກ່ອນ ບາດນີ້ພຸ້ນແຫຼະ ລົງເມືອສະຫວັນນະເຂດພຸ້ນແຫຼະ. ຈັ່ງໃດກໍເປັນກຳລັງໃຈໃຫ້ສູ້ໆຕໍ່ໄປເດີ. ພາລູກພາຫຼານຫາຢູ່ຫາກິນຫັ້ນແຫຼະ ຈັ່ງໃດແຫຼະພີ່ນ້ອງເນາະ. ຕົ້ນທຶນເຮົາບໍ່ຄືກັນ ບໍ່ສ່ຳກັນ ພີ່ນ້ອງ ກໍຂໍໃຫ້ທາງຄອບຄົວເພິ່ນສູ້ໆຕໍ່ໄປເນາະ ທາງນ້ອງນ້ອຍເພິ່ນນີ້ແຫຼະພີ່ນ້ອງເນາະ. ມີສ່ຳໃດກໍກິນສ່ຳນັ້ນພີ່ນ້ອງເນາະ. ໂດຍ ເອົາ ສາກັບກ່ອນເດີ ສະບາຍດີ ສະບາຍດີ ສະບາຍດີເບິດສູ່ຄົນ ສະບາຍດີ ສະບາຍດີ ຄົນນ້ອຍນະ ສະບາຍດີ ສະບາຍດີໄວ. ໂອ້ຍ ບໍ່ເປັນພີ່ນ້ອງເອີຍເນາະ. ສະບາຍດີ ທາງນີ້ກະກັບກ່ອນ ກັບກ່ອນເດີ ສະບາຍດີ. ໂອເຄ ໂອເຄ ພີ່ນ້ອງເອີຍ ກັບກ່ອນບາດນີ້. ເອົາ ພີ່ນ້ອງເອີຍເນາະ ໄດ້ໝາກໄຟກັບໝາກບົວ ເມືອກັບບ້ານແລ້ວ ເພື່ອເມືອຫາຕ້ອນລູກຕ້ອນເມຍກ່ອນ ພີ່ນ້ອງເອີຍ ບາດນີ້ເນາະ. ໂອ້ຍ ພີ່ນ້ອງເອີຍ ໄດ້ໝາກບົວ ພີ່ນ້ອງເອີຍ ເມືອຫາຕ້ອນລູກກ່ອນ. ໂອ້ ຄົນນ້ອຍເພິ່ນກໍຄືຊິມັກແຫຼະ ພີ່ນ້ອງເນາະ ເພາະວ່າໝາກບົວເພິ່ນກິນໄດ້ ພີ່ນ້ອງເນາະ ແຕ່ວ່າໝາກໄຟນີ້ກິນໄດ້ແຕ່ຄົນໃຫຍ່ ຄົນນ້ອຍກິນບໍ່ໃຫ້ກິນຫຼາຍເນາະ ພີ່ນ້ອງເນາະ. ແລະ ພີ່ນ້ອງ ກ່ອນກັບບ້ານເຂົ້າມາຫາທາງຄອບຄົວແຕ່ລະຄອບຄົວ ພີ່ນ້ອງເນາະ ກໍຄິດຮອດຄິດເຖິງຢູ່ ພີ່ນ້ອງເອີຍເນາະ. ເຮັດຈັ່ງໃດແຫຼະ ພີ່ນ້ອງ ຕົ້ນທຶນເຮົາບໍ່ສ່ຳກັນ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.